ຖານແນວຮັບແນວຕ້ານທີ່ແມ່ນຍຳໃນທາມເຟຣມໄລຍະສັ້ນນີ້ ເຮົາສາມາດທີ່ຈະສັງເກດຫາໄດ້ບໍ່? ທີ່ຈິງນີ້ໄດ້ທຸກຄົນເນາະ, ແຕ່ຄວາມແມ່ນຍຳມັນຈະບໍ່ເປະສ່ຳໂຕທີ່ທາມເຟຣມ ເອີ້ນໄດ້ວ່າຍາວກວ່າຫັ້ນເນາະ. ຄັນວ່າທຸກຄົນເນາະທີ່ເທຣດແລ້ວຢາກໃຊ້ສະເພາະແຕ່ຖານແນວຮັບແນວຕ້ານຢ່າງດຽວເນາະ ໃນທາມເຟຣມໄລຍະສັ້ນເນາະ, ຄັນວ່າຫຼຸດ 5 ນາທີລົງມານີ້ ຂ້ອຍຄິດວ່າເປີເຊັນທີ່ມັນຈະແມ່ນຍຳແບບເປະໆນີ້ ຫາຍາກເນາະ, ຫາຍາກເລີຍແຫຼະ. ຄັນວ່າເຈົ້າບໍ່ເປັນຄົນທີ່ມີປະສົບການເທຣດມາຫຼັກ 3 ປີ 4 ປີຂຶ້ນໄປລະ ເອີ້ນໄດ້ວ່າຍາກທີ່ຈະເບິ່ງອອກ. ສຳລັບທາມເຟຣມເນາະ ທີ່ໃຫຍ່ໆຂຶ້ນໄປເນາະ ວ່າຈະເປັນ 30 ນາທີບໍ 1 ຊົ່ວໂມງ 2 ຊົ່ວໂມງ ເປັນມື້ ເປັນອາທິດເນາະ ກະມີໂອກາດທີ່ຈະແມ່ນຍຳເນາະ, ແຕ່ກະບໍ່ມີຫຍັງ 100% ເດີທຸກຄົນເດີເນາະ. ຄັນວ່າຖານແນວຮັບແນວຕ້ານທີ່ 100% ນີ້ ຄັນເຮົາຮູ້ແທ້ນີ້ ໂອ້ ບອກເລີຍເນາະ ອອລອິນຢ່າງດຽວ. ແຕ່ແນ່ນອນເນາະ ມັນບໍ່ໄດ້ມີໃຜຮູ້ເນາະ. ແຕ່ໃຫ້ທຸກຄົນມາເບິ່ງນຳກັນເນາະ, ມື້ນີ້ຂ້ອຍກະດຽວຈະໃຫ້ທຸກຄົນມາເບິ່ງເນາະ ການຕີເທຣດລາຍຂອງຂ້ອຍ ສັງເກດຖານແນວຮັບແນວຕ້ານເນາະ ຢູ່ໃນທາມເຟຣມ 1 ຊົ່ວໂມງເນາະ ຢູ່ໃນ TradingView ແລ້ວກະຊິໃຫ້ເບິ່ງທາມເຟຣມ 30 ວິນາທີແດ່ເນາະ ວ່າມັນເປັນຈັ່ງໃດເນາະ. ດຽວເຮົາມາເບິ່ງນຳກັນເລີຍທຸກຄົນ. ໂຕນີ້ຢູ່ໃນ TradingView ເດີທຸກຄົນເດີ, ທາມເຟຣມ 1 ຊົ່ວໂມງ ເຫັນບໍ່ເນາະ? ທາມເຟຣມ 1 ຊົ່ວໂມງເນາະ ຢູ່ TradingView ນີ້ ເຮົາສາມາດທີ່ຈະເລືອກໄດ້ເລີຍເນາະ ວ່າຈະເທຣດທາມເຟຣມໃດເນາະ. ອັນນີ້ເປັນການເບິ່ງເນາະ ເບິ່ງກຣາຟຂອງບິດຄອຍເດີທຸກຄົນເດີ, ກຣາຟຂອງບິດຄອຍເດີເນາະ ທີ່ຂ້ອຍເລືອກເບິ່ງເນາະ, ເພາະວ່າຂ້ອຍນີ້ເທຣດຄຣິບໂຕຢູ່ປັດຈຸບັນເນາະ, ເທຣດບິດຄອຍຢູ່ເນາະ. ການທີ່ຂ້ອຍເອົາມາເທຣດເນາະ ຂ້ອຍກໍເລືອກທາມເຟຣມເບິ່ງເນາະ ເຫັນບໍ່? ສາມາດທີ່ຈະເບິ່ງໄດ້ເລີຍເນາະ. ຕອນນີ້ທາມເຟຣມ 1 ຊົ່ວໂມງສຳລັບ BTC ເນາະ ແລ້ວຂ້ອຍຈະຕີຄ່າວໆປະມານນີ້ເນາະ, ປະມານນີ້ນີ້ເອີ້ນໄດ້ວ່າຂ້ອຍໃສ່ປະມານສາມສີສາມເສັ້ນເນາະ. ໂຕທີ່ແຂງແຮງທີ່ສຸດເດີທຸກຄົນເດີ ທີ່ລາຄາບິດຄອຍເນາະ ທີ່ມັນລົງມາຈາກຈຸດ all time high ນີ້ ເອີ້ນໄດ້ວ່າລົງມານີ້ເນາະ, ອັນນີ້ຈຸດໜຶ່ງ ແລ້ວກະໃກ້ຄຽງກັນ ເຫັນບໍ່? ມັນກະບໍ່ແມ່ນຍຳເປະເນາະ ແຕ່ວ່າໃກ້ຄຽງກັນ ກະເອີ້ນໄດ້ວ່າຈຸດນີ້ເນາະ ລາຄານີ້. ດຽວເຮົາມາເບິ່ງລາຄາເນາະ, ລາຄາຈະຢູ່ທີ່ 58,000 ເນາະ ທີ່ມັນລົງມາເນາະ, ຫຼຸດລົງມາກະປະມານ 57,000 ປາຍໆໜ້ອຍໜຶ່ງເນາະ, ແຕ່ວ່າມັນກະຍັງຢູ່ໃນລະຫວ່າງນີ້ເນາະ, ເອີ້ນໄດ້ວ່າເປັນຖານແນວຮັບທີ່ແຂງແຮງເລີຍແຫຼະ ທີ່ມັນລົງມາລະບໍ່ສາມາດທະລຸເນາະ. ຫຼັງຈາກທີ່ມັນລົງມາ ມັນກະກັບຂຶ້ນໄປ ກັບຂຶ້ນໄປເລື້ອຍໆເນາະ. ໂຕນີ້ ແລະ ໂຕຕໍ່ມາ ໂຕສີສົ້ມເນາະ, ໂຕສີສົ້ມນີ້ທຸກຄົນຈະເຫັນເນາະ, ທຸກຄົນຈະເຫັນ ຈະຊູມເຂົ້າ ເຫັນບໍ່ເນາະ ຈຸດນີ້ເນາະ. ຫຼັງຈາກນັ້ນກະເຫັນບໍ່ ມັນຈະລົງມາເນາະ, ກໍຈະຕີກອບປະມານນີ້ເນາະ ສຳລັບສີສົ້ມ ເຫັນບໍ່? ເຮົາຈະນັບເບິ່ງແນວໃດວ່າມັນແຂງແຮງເນາະ, ມັນຫຼາຍຈຸດນີ້ແຮງ ເອີ້ນໄດ້ວ່າມັນຈະແຂງແຮງ ແລ້ວກະແມ່ນຍຳເນາະ. ຄືສີສົ້ມນີ້ຈະມີໂຕນີ້ເນາະ ເປັນຖານແນວຕ້ານຂອງມັນເນາະ ເຫັນບໍ່? ມັນຂຶ້ນມາຮອດລາຄານີ້ ແລ້ວກະມີຄົນເທຂາຍລົງມາເນາະ, ຂຶ້ນມາຮອດລາຄານີ້ ມີຄົນເທຂາຍລົງມາທຸກຄົນເນາະ. ແລະ ມັນລົງມາຮອດລາຄານີ້ເນາະ ຄົນຊື້ຂຶ້ນໄປເນາະ. ຈຸດນີ້ເຫັນບໍ່? ທີ່ຄ່າວໆເນາະ ຄືໂຕລ່າສຸດເນາະ, ລ່າສຸດນີ້ເອີ້ນໄດ້ວ່າບິດຄອຍນີ້ຍັງສະວິງຢູ່ໃນໂຊນນີ້ຢູ່ ເຫັນບໍ່ທຸກຄົນເນາະ? ຄັນວ່າມັນລົງມາຮອດປະມານ 62,000 ເນາະ ລາຄາມັນຈະຂຶ້ນໄປ 62,000 ແລ້ວລາຄາຈະຂຶ້ນໄປ ເຫັນບໍ່? ລາຄາຂອງບິດຄອຍປັດຈຸບັນນີ້ກະຢູ່ທີ່ 65,000 ເນາະ, ເອີ້ນໄດ້ວ່າເປັນຂຽວໆຂຶ້ນໄປເລີຍເນາະ, ກຳລັງຂຽວໆຂຶ້ນໄປຢູ່ເນາະ. ບໍ່ຮູ້ວ່າມັນຈະສາມາດທະລຸຖານແນວຕ້ານໂຕນີ້ບໍ່ເນາະ. ທຸກຄົນມາເບິ່ງສີຟ້າເດີ, ສີຟ້ານີ້ເອີ້ນໄດ້ວ່າຂ້ອຍເຫັນຫຼາຍຈຸດເລີຍເນາະ, ເຫັນຫຼາຍຈຸດເລີຍສຳລັບສີຟ້າເນາະ. ເອີ້ນໄດ້ວ່າ ເຫັນບໍ່ເນາະ ຈຸດນີ້ເນາະ ເປັນຖານແນວຮັບເນາະ, ຂ້ອຍຕີ ເຫັນບໍ່? ຄັນວ່າມັນລົງມາເນາະ ແລະ ໂຕທີ່ເປັນຖານແນວຕ້ານ ໂຕທີ່ແມ່ນຍຳ ແລະ ແຂງແຮງນີ້ ຈຸດນີ້ ເຫັນບໍ່? ໂຕນີ້ນີ້ເຮົາມາເບິ່ງລາຄາຂອງບິດຄອຍເນາະ ຈະຢູ່ທີ່ປະມານ 65,000 ປະມານ 600 ເດີທຸກຄົນເດີ, 65,600 700 ນີ້ແຫຼະ. ຄັນລາຄາບິດຄອຍເນາະ ຂຶ້ນມາຮອດລາຄານີ້ລະ ເອີ້ນໄດ້ວ່າມີກຸ່ມຄົນທີ່ຕັ້ງລາຄາຂາຍໄວ້ຢູ່ເນາະ, ເປັນຖານແນວຕ້ານທີ່ແຂງແຮງເນາະ. ມາເບິ່ງນຳກັນວ່າມັນຂຶ້ນມາຮອດຈຸດເກົ່ານີ້ເນາະ, ເຫັນບໍ່? ມັນກຳລັງຂຶ້ນໄປເນາະ, ເຮົາຊູມເບິ່ງປັດຈຸບັນເນາະ, ລາຄາບິດຄອຍຈະຂຶ້ນໄປຮອດບໍ່ເນາະ, ເຫັນບໍ່? ອັນນີ້ຂະໜາດທາມເຟຣມ 1 ຊົ່ວໂມງນະທຸກຄົນເນາະ. ຄັນວ່າເຮົາໄປເບິ່ງເນາະ ຢູ່ໃນ XR Trade ເນາະ ທາມເຟຣມ 30 ວິນີ້ ໂຕນີ້ເນາະ ຂ້ອຍໄດ້ຕີຄ່າວໆໄວ້ເນາະ, ມັນຈະບໍ່ເປະເດີທຸກຄົນເດີເນາະ, ມັນຈະບໍ່ເປະເນາະ. ແຕ່ວ່າເຮົາຊິຊູມຫຼາຍປານໃດນີ້ ເອີ້ນໄດ້ວ່າ ບໍ່ມີຫຍັງ 100% ເນາະ ທາມເຟຣມໄລຍະສັ້ນຂະໜາດນີ້. ຂ້ອຍກໍເລີຍບໍ່ຄ່ອຍໄດ້ໃຊ້ເນາະ ຖານແນວຮັບແນວຕ້ານທີ່ເຂົ້າມາເທຣດເນາະ ກັບ XR Trade ປານໃດເດີທຸກຄົນເດີ. ສ່ວນຫຼາຍຂ້ອຍຈະເບິ່ງຕາມແທ່ງທຽນ ເບິ່ງຕາມແນວໂນ້ມເນາະ ເບິ່ງຕາມແນວໂນ້ມເປັນສ່ວນໃຫຍ່ເນາະ ເພາະວ່າບໍ່ຄ່ອຍໄດ້ໃຊ້ຖານແນວຮັບແນວຕ້ານມາຕີແບບກອບແບບຕີເທຣດລາຍໃສ່ວ່າຊັ້ນຊະ. ມັນເອີ້ນໄດ້ວ່າທາມເຟຣມມັນສັ້ນເກີນໄປເນາະ ຂ້ອຍລະບໍ່ມັກປານໃດເນາະ ຂ້ອຍກໍເລີຍບໍ່ຄ່ອຍໄດ້ໃຊ້ເນາະ. ສຳລັບ TradingView ເນາະ ຂ້ອຍໃຊ້ເບິ່ງລາຄາຕ່າງໆນີ້ ຂ້ອຍຈະ ໂອເຄ ຂ້ອຍຈະຕີເທຣດລາຍເນາະ ເບິ່ງຖານແນວຮັບແນວຕ້ານຂອງມັນເນາະ. ໂຕນີ້ກໍເອີ້ນໄດ້ວ່າ ສັງເກດເບິ່ງທຸກຄົນເນາະ ຄັນວ່າທາມເຟຣມທີ່ໃຫຍ່ໆນີ້ ເຮົາຈະເຫັນເນາະ ເຫັນຫຼາຍໆຈຸດເນາະ ທີ່ມັນແມ່ນຍຳເນາະ ເບິ່ງພາບກວ້າງໆເດີທຸກຄົນເດີ. ແລະ ໂຕນີ້ກະເອີ້ນໄດ້ວ່າຄ່າວໆ ທຸກຄົນເນາະ ທີ່ຂ້ອຍໄດ້ຕີເທຣດລາຍອອກມາເນາະ ມັນບໍ່ມີຫຍັງວ່າຈະ 100% ເນາະ. ຄັນທາມເຟຣມໄລຍະສັ້ນນີ້ ຖານແນວຮັບແນວຕ້ານນີ້ຄ່ອນຂ້າງທີ່ຈະເອົາບໍ່ຢູ່ແທ້ໆເນາະ ມັນຈະຫຼຸດລື່ນກັນຢູ່ເນາະ. ຄືຄັນວ່າເຮົາເທຣດທາມເຟຣມໄລຍະສັ້ນເນາະ ເອີ້ນໄດ້ວ່າມັນແຮງສະວິງເນາະ ສະວິງແຮງຫຼາຍເດີເນາະ ຄວາມຜັນຜວນຂອງຕະຫຼາດມັນມີສູງກວ່າເນາະ. ຄືເຮົາເບິ່ງພາບລວມໆເນາະ ເບິ່ງພາບລວມໆ ຄັນວ່າທາມເຟຣມໄລຍະຍາວເນາະ ອາດຈະເປັນແບບໜຶ່ງມື້ບໍ ໜຶ່ງອາທິດບໍນີ້ ທີ່ຈິງມັນບໍ່ໄດ້ສະວິງອີ່ຫຍັງຂະໜາດນັ້ນເນາະ ສຳລັບລາຄາເນາະ ຄືບິດຄອຍຄືກັນ. ແຕ່ແນ່ນອນ ຄັນວ່າຊູມເຂົ້າໄປເນາະ ທາມເຟຣມໄລຍະສັ້ນເນາະ ສຽວວິນາທີເນາະ ອີ່ຫຍັງກໍເກີດຂຶ້ນໄດ້ທຸກຄົນເນາະ. ຖ້າงั้ນ ກະສຳລັບຄລິບນີ້ທຸກຄົນເນາະ ຄ່າວໆໃນການເບິ່ງຖານແນວຮັບແນວຕ້ານເນາະ ທຸກຄົນກະເອົາໄປປັບໃຊ້ກັບຕົນເອງໄດ້ເນາະ. ທີ່ຈິງເຮົາຈະສັງເກດເບິ່ງ ມັນຈະມີຫຼາຍຈຸດເນາະ ມີຫຼາຍຈຸດທີ່ມັນເຄີຍຂຶ້ນໄປຕ່ຳເນາະ ຕ່ຳເທື່ອທີໜຶ່ງ ມັນບໍ່ສາມາດທະລຸໄດ້ ມັນກັບລົງມາ ຕ່ຳເທື່ອທີສອງ ບໍ່ສາມາດທີ່ຈະທະລຸໄດ້ ແລະ ກັບລົງມາເນາະ ຕ່ຳເທື່ອທີສາມ ບໍ່ສາມາດທີ່ຈະທະລຸໄດ້ອີກເນາະ. ສະແດງວ່າຈຸດນັ້ນນີ້ເປັນຖານແນວຕ້ານທີ່ເອີ້ນໄດ້ວ່າແມ່ນຍຳ ແລ້ວກໍແຂງແຮງເນາະ. ຄັນວ່າຖານແນວຮັບຄືກັນ ຄັນວ່າມັນຮອດສາມເນາະ ຮອດສາມເທື່ອລະ ມັນຍັງບໍ່ສາມາດທີ່ຈະທະລຸລົງມາໄດ້ນີ້ ເອີ້ນໄດ້ວ່າເປັນຖານແນວຮັບທີ່ແຂງແຮງເນາະ. ຂ້ອຍກະເອົາຫຼັກການງ່າຍໆແບບນີ້ເນາະ ຂ້ອຍໄດ້ໄປເຫັນຄລິບຂອງເທຣດເດີທີ່ມີປະສົບການຄົນໜຶ່ງວ່າຊັ້ນຊະ ກະເອີ້ນໄດ້ວ່າ ຂ້ອຍກໍມັກເບິ່ງເນາະ ກໍເລີຍໄດ້ ໂອເຄ ໄດ້ຄວາມຮູ້ມາເລັກໆນ້ອຍໆເນາະ. ແນ່ນອນທຸກຄົນເນາະ ຄັນວ່າເຮົາມາຮັກທາງດ້ານນີ້ນີ້ ມີອີ່ຫຍັງທີ່ຫຼາຍໆຢ່າງເນາະ ທີ່ເຮົາຕ້ອງໄດ້ສຶກສາເຮັດຮູ້ເດີທຸກຄົນເດີເນາະ. ໂອເຄ ສຳລັບຄລິບນີ້ກໍຂອບໃຈທຸກຄົນທີ່ໄດ້ຮັບຊົມເນາະ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງເດີທຸກຄົນເດີ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ. ທຸກຄລິບທີ່ຂ້ອຍເຮັດມາເປັນການເຜີຍແຜ່ແບ່ງປັນຄວາມຮູ້ ສຳລັບຄົນທີ່ກຳລັງເທຣດຢູ່ ຄົນທີ່ກຳລັງລົງທຶນຢູ່ເນາະ ໃຫ້ຕັ້ງໃຈສຶກສາຫາຄວາມຮູ້ດີໆເນາະ. ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດເດີທຸກຄົນເດີ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ.